ໂອເຄ ເນາະ ເອົາອອກເລີຍເຈືອງເນາະ. ໂດຍ. ເພາະວ່າເຮົາຢາກເອົາໜ້າບ້ານໃຫ້ມັນກວ້າງເນາະ. ໂດຍ. ເພື່ອ ນັ້ນນະ ມັນຊິແລ້ວ ແລ້ວເຮົາຈັ່ງໄປພັງຊ່າງເພິ່ນຕອກ. ເນາະ ຖືວ່າຊ່າງເພິ່ນກໍ ໂອ້ ມາໄວດີເນາະ ພີ່ນ້ອງເນາະ ມາກັບບັນຍາກາດ ໂອ້ ມື້ນີ້ຖືວ່າຟ້າຝົນປອຍປາຍລົງເດ້ມື້ນີ້ ພີ່ນ້ອງເນາະ. ນະ ຕອນນີ້ກໍຊິລິນໆລົງແດ່ຈັກໜ້ອຍເນາະ. ເອົາ ກໍຖືວ່າມາວັນເວລາຕາມທີ່ເຮົານັດໝາຍ ຖືວ່າເປັນມື້ດີມື້ງາມອີກມື້ໜຶ່ງເນາະ ທີ່ພີ່ນ້ອງ FC ເຮົາລໍຕິດຕາມ ແລ້ວກໍລໍຮັບລໍຊົມເນາະ ພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດນຳເນາະ ພີ່ນ້ອງເນາະ ທີ່ຕິດຕາມ ແລະ ກະເປັນກຳລັງໃຈໃຫ້. ເລີ່ມແລ້ວພີ່ນ້ອງເນາະ ເລີ່ມຕັ້ງແຕ່ມື້ນີ້ ແລ້ວກະຝາກພໍ່ແມ່ພີ່ນ້ອງຕິດຕາມເບິ່ງນຳກັນຍາວໆເນາະ ພີ່ນ້ອງເນາະ. ແລ້ວກະເລື່ອງງົບນີ້ເນາະ ຍັງຂາດພີ່ນ້ອງເອີຍ ວົງກົບປະຕູໜ້າຕ່າງ ໄມ້ຜາເຊລາ ຫຼັງຄົງຫຼັງຄາເນາະ. ແຕ່ວ່າເປັນແຮ່ເປັນຊາຍພວກນີ້ນີ້ ບໍ່ຊຽງໄດ້ສັ່ງມາແລ້ວພີ່ນ້ອງ ເປັນປູນເນາະ ເອົາໄວ້ຕໍ່ເຕີມຕົວນີ້ແຫຼະ. ໄປ ມາພີ້ກ່ອນ ບາດນີ້ມາເບິ່ງວ່າເຮົາຊິເອົາຈຸດໃດ ມຸມໃດ ແຈໃດ. ດຽວໃຫ້ທາງອັນເຈົ້າຂອງເຮືອນນຳ ທາງຄອບຄົວນຳເບິ່ງນຳກັນຫັ້ນແຫຼະເນາະ ເພາະວ່າເຮົາປຸກສ້າງໄປແລ້ວນີ້ ມັນບໍ່ສາມາດໂຍກຍ້າຍໄດ້ເດ້ພີ່ນ້ອງເອີຍເນາະ. ໂອ້ຍ ສະບາຍດີຊ່າງເດີ ສະບາຍດີ. ເອົາ ຖືວ່າ ໂອ້ ກັບມາອີກຄັ້ງໜຶ່ງເນາະ ຂອງທ້າຍປີໄດ໋ ເອົາ ທ້າຍປີໃໝ່. ແຕ່ກ່ອນນີ້ກະເພິ່ນເຮັດວຽກຢູ່ທາງເຂດໜອງສອນພີ່ນ້ອງເນາະ ແລ້ວກະທາງໜອງນ້ອຍ ຖືວ່າມີຫຼາຍເຂດຢູ່. ມານຳກັນສອງບໍ່ມື້ນີ້ອ້າຍ? ສອງມື້ນີ້ເນາະ. ອາກາດກໍໜາວໆແດ່ຈັກໜ້ອຍເນາະ ຄືບໍ່ມີຄວັນ. ດຽວໃຫ້ຊ່າງເພິ່ນກຳລັງວັດຢູ່ພີ່ນ້ອງເອີຍ ແລ້ວກະເຮົາຊິໄດ້ຖອຍລົງພີ້ອີກໜ້ອຍໜຶ່ງບໍ່ ຫຼືວ່າອັນນີ້ ເພາະວ່າໜ້າບ້ານ ຢາກໃຫ້ມີໜ້າບ້ານແດ່ຈັກໜ້ອຍນະ. ຂ້າງຫຼັງບ້ານນີ້ເອົາໄວ້ປະມານຈັກແມັດໜຶ່ງຊະ ດຽວກໍຈັ່ງດຶງໄປພຸ້ນ ຫ້ອງນ້ຳຫ້ອງຄົວ. ວ່າຢາກເນັ້ນໜ້າບ້ານໃຫ້ມັນກວ້າງແດ່. ຍ້າຍບໍ່ອ້າຍ? ນີ້ຍ້າຍເສົາແລ້ວເນາະ ໄປເອົາໄວ້ຈັກປະມານຈັກແມັດໜຶ່ງແດ່ນະ ຂ້າງຫຼັງນີ້. ເອົາຫັນໜ້າຂຶ້ນພຸ້ນເດ້ເນາະ ເອົາຫັນໜ້າຂຶ້ນພຸ້ນ ໂຈມເສົານີ້ແຫຼະອອກ. ເພາະນັ້ນເຮົາກະ ເສົາປູນນີ້ ຄັນວ່າກະຍໍບໍ່ໄດ້ກະເຮັດກະເອົາກໍໄດ້. ຖ້າມັນຕົງຂຸມກໍຈຳເປັນຕ້ອງຍໍໄດ້ເນາະ ປະມານນັ້ນແຫຼະ ຢູ່ປະມານຊ່ວງນີ້ກໍໄດ້. ມັນໜັກຕິດອັນນີ້ແຫຼະນີ້ເນາະ. ຊິເປັນບ່ອນເສົາມັນ. ດຽວເບິ່ງນຳກັນ. ມາ ໂອເຄ ມາຫຼາຍ ອ້າຍຈັບກໍໄດ້. ເອົາ ໂດຍ. ເອົາ ສະບາຍດີເດີ. ສະບາຍດີເນາະ ຍາມເຊົ້າ. ໂດຍ ແມ່ນຫຍັງອີກ ຕິດແຜອີກແຫຼະ ບາດແຜອີກແຫຼະ. ບໍ່ແມ່ນມີນ້ອງບໍ່ຈັກດອກອັນນີ້ບໍ່? ບໍ່ເຈືອງ. ຕິດເນາະ ຕິດເສົາເນາະ. ຫາມ ງ່າຍໄປໄວ້ພຸ້ນແຫຼະ ໄປໄວ້ພຸ້ນແຫຼະ. ເອົາໝ່ອງຊິກົບເລີຍກໍໄດ້ເນາະ. ໄຟບໍ່ມີບໍ່ຢູ່ນະ? ໄຟມີຢູ່. ໄຟນີ້ ດຽວ ອັນ ເຈົ້າເວົ້າກັບອ້າຍກັບພໍ່ເພິ່ນນະບໍ່ລະ? ໂດຍ ເວົ້າແລ້ວ. ໂອ້ ໂອເຄ ເອົາ ດຽວເຮົາຕໍ່ຈາກເຮືອນທາງພໍ່ເພິ່ນທີ່ຂາຍທີ່ດິນໃຫ້ນີ້ແຫຼະເນາະ. ໂອເຄ ເອົາ ຕື່ນເຊົ້າໆແດ່ຈັກໜ້ອຍມື້ນີ້ພີ່ນ້ອງເນາະ ເພາະວ່າເຮົາວຽກໂຕນີ້ໄປຕິດຕາມໃຫ້ໄດ້ລະດັບໜຶ່ງກ່ອນ ແລ້ວກໍຈັ່ງອັນນີ້. ອ້າວ ໜັກເດ້ໂຕນີ້ເນາະ ມັນໄມ້ແກ່ນ ແຕ່ເຮົາກໍຍັງອັນນັ້ນຢູ່ເນາະ ແຖວນີ້ເພິ່ນເອົາໄມ້ອາລາງເຮັດເສົາເນາະ. ໂອ້ ໄມ້ມັນບໍ່ມີແລ້ວ ໄມ້ດູ່ໄມ້ ໄມ້ເຊືອກເນາະ. ໂອ້ ບໍ່ເວົ້າແລ້ວ ໄດ້ໄມ້ເຊືອກແຂງປົກແລ້ວແຫຼະ. ຍັບລົງອີກໜ້ອຍໜຶ່ງພີ່ນ້ອງເນາະ. ກໍໄຜ່ນີ້ກໍຄັນວ່າອະນາຄົດ ຄັນວ່າມັນບໍ່ຄືມັນຫຍັງກໍເຈືອງມ້າງຖິ້ມໂລດແຫຼະ ເຮັດຊະ. ໂດຍ ມັນ ເປັນໄຟໃຫ້ ເຮັດຈັ່ງໃດມັນຈຳເປັນເລີຍ ຢູ່ປ່າຢູ່ດົງພຸ້ນແຫຼະ. ເນື້ອທີ່ເຮົາມັນມີກຳກັບເດ້. ລອງວັດເບິ່ງກ່ອນເນາະ. ເອົາ ດຽວນະ ໄປທາງໃດເສົາ ໄວ້ເຊິ່ງກາງນີ້ເລີຍ ຈ່າຍໄປໂລດແລ້ວເນາະ. ໄຫວຢູ່ບໍ່? ໄດ້ບໍ່? ແອວຫັກໄດ໋. ແຕ່ແທກມາມັນເສົາຊິ ເຮົາແທກວັດກະອັນນັ້ນໄປຫຍັງອ້າຍ ແລ້ວ ແທກກ່ອນ ແລ້ວກໍຈັ່ງກະວ່າມັນລົງໝ່ອງໃດແລ້ວຈັ່ງຍ້າຍເສົາໃດເສົາໜຶ່ງ. ເສົາຊິປະມານສ່ຳນີ້ ເພາະວ່າມັນຄາກະຕໍ່ນີ້. ຄັນວ່າມັນເລັກໆນ້ອຍໆ ດຽວຊິໃຫ້ອາເຈືອງມ້າງເລີຍກໍໄດ້ໂຕນີ້ນີ້. ເອົາ ແມັດແທກໄວ້ເບິ່ງແບບແດນ ເນາະ ເຈືອງເນາະ. ໂດຍ 50 ກວ່າຕະແດນ ຫຼັກນີ້ ພີ້ແຫຼະ 50 ນີ້ແຫຼະ ຫຼັກໃຫຍ່ນີ້ແຫຼະ ຫຼັກໃຫຍ່ນີ້ດຶງໄປຫຼັກພຸ້ນແຫຼະ. ຄັນວ່າບໍ່ມີກໍໄຜ່ນີ້ກໍຊິແจ๋ວເລີຍເດ້ນີ້. ເປັນຫຍັງແລ້ວ ແມັດໜຶ່ງເນາະ. ແມັດໜຶ່ງດີ ເນາະ ເອົາອອກເລີຍເຈືອງເນາະ. ໂດຍ ເປະເລີຍ ເພາະວ່າ ແມັດໜຶ່ງ ເຮົາຢາກເອົາໜ້າບ້ານໃຫ້ມັນກວ້າງເນາະ. ໂດຍ ເພື່ອແນະ ເພື່ອຫຼັງຄານະ ແມັດ 50 ກໍໄດ້ ອັນນັ້ນກໍ ເພື່ອຄອນ ພໍດີນະ ແມັດ 50 ໂດຍ ນີ້ລະເສົາ ອັນນັ້ນກໍຊິໃຫ້ທາງນ້ອງເພິ່ນເອົາຂວນເອົາຫຍັງມາບຸກເບີກ. ເສົາທີ່ຢູ່ນີ້ເປັນຫຍັງ? ເສົາ ຄານນີ້ເສົານະ ຊິປະມານນີ້ເນາະ ເສົານະ. ເອົາ ພໍຢາກຫຍັບ ຄັນວ່າຫຍັບຂຶ້ນມາພີ້ບັດ ເນື້ອທີ່ບັດຄືຫ່າງຫຼາຍໂພດ. ເອົາເສົາ ຫຼືວ່າເອົາຢູ່ພີ້ກໍໄດ້ ດີວິດເລີຍເສົາ ເສົາຢູ່ນີ້. ແຕ່ວ່າໃຫ້ດຽວຈັ່ງມ້າງທີຫຼັງອີກເນາະ. ໂອເຄ ເອົາ ສ່ຳນັ້ນກໍໄດ້ ເອົາໂຕນີ້ເປັນຫຼັກ ແລ້ວກໍມັນໄປເລີຍ. ດິນມັນຢາກສຽງນະພີ່ນ້ອງ ດິນມັນຢາກສຽງ ດິນມັນເຈີ້ຍເນາະ. ມີແຕ່ຢູ່ລຸ່ມພີ້ນັ້ນອ້າ ເທິງພຸ້ນຢາກປາຍສ່ຽວແດ່ໜ້ອຍໜຶ່ງ ກະຢ່າມັນ ຂໍແຕ່ໃຫ້ທາງໜ້າພຸ້ນກວ້າງໜ້ອຍໜຶ່ງຫັ້ນນະ ໜ້າບ້ານເນາະ. ເອົາປຸກນີ້ ເຮົາປຸກໄປຕາມຫຼ່ຽມນີ້ບໍ່? ບໍ່ລະ ໄປເອົາຄວາມຊື່ຫັ້ນແຫຼະ ບໍ່ເອົາຄວາມສ່ຽງນະ. ຄວາມຊື່ລະນີ້ແຫຼະ ມາແນວນີ້ ໄປເອົາຄວາມອັນອຽງໄດ໋. ເວົ້າຄືບ້ຽວແທ້ຊິວ່າໄດ໋. ເອົາຕາມຄວາມຊື່ນະ ຄັນວ່າເອົາຕາມຄວາມດິນນະ ມັນຊິບ້ຽວ. ເອົາຕາມຄວາມຕົງເລີຍຫັ້ນແຫຼະ. ຕອກເສົາໃຫ້ມັນແໜ້ນ ໆ. ອັນຕະປູ ອັນເຮົາຍັງຢູ່ບໍ່ເຈືອງ? ໂດຍ ຍັງ. ເອົາ ດຽວຄັນວ່ານັ້ນກະວ່າງແລ້ວກະງິ້ນຕໍ່ທີ່ວ່ານຳມາໄວ້ນຳເນາະ. ໂດຍ ນັ້ນດຽວອ້າຍຊິຊື້ມາໃຫ້ທາງຊ່າງເພິ່ນເປັນແກັດເລີຍ ເພາະວ່າຊິໄດ້ເຮັດຕໍ່ເຕີມເປັນເຮືອນເລີຍນະ. ນີ້ເດ້ ພວກນີ້ເນາະ. ຝົນຈະຕົກດິນເດ້ມື້ນີ້ພີ່ນ້ອງ. ມື້ນີ້ວັດຂຸມເນາະ ເບິ່ງນຳກັນຍາວໆມື້ນີ້ພີ່ນ້ອງເນາະ. ໂອ້ ມີຫຍັງນີ້? ໄມ້ ມາ ເອົາໄປເອົາມາບໍ່ຊິໄດ້ຮື້ຖິ້ມແລ້ວກໍບັດນີ້ເນາະ. ໂດຍ ເພາະວ່າຄືເຮົາເຮັດນຳກັນນີ້ແຫຼະເນາະ ເພາະວ່າຖ້າຊິຫຍັບຂຶ້ນໄປບັດໜ້າບ້ານບັດເດືອນນິດດຽວ ຫຍັບລົງນີ້ຊະພີ່ນ້ອງເນາະ. ຈັ່ງໃດກໍຈຳເປັນແຫຼະ ເອົາເຮືອນນີ້ກວ່າເປັນຫຼັກ ຮື້ຖິ້ມໂຕນີ້. ດຽວໃຫ້ເຈືອງບຸກເບີກ ຂຸດເບິດມື້ແລ້ວມື້ນີ້ ເບິ່ງແລ້ວ ຫາຂວານມາເນາະ ຂວານມາສັບ. ເອົາ ຟັນເນາະ ຕາມນີ້ລະ. ດິນມັນສຽງເນາະ ສຽງ ຄືວ່າເຮົາຊິເອົາໄວ້ນີ້ແຫຼະ ຂ້າງໆນີ້ ໄວ້ແຈນີ້ ແລ້ວກໍເລື່ອງກໍຈັ່ງປ່ອຍໄປໝ່ອງຫ້ອງນ້ຳລາວ ຈົນໄປພຸ້ນນະພີ່ນ້ອງ. ມຸມສຸດທີ່ເຮົາເອົາເນັ້ນຢາກນີ້ແດ່ຈັກໜ້ອຍ. ໝາກຈົກສຽມເຮົາມີອັນນັ້ນຢູ່ບໍ່ລະ? ໂດຍ ມີ. ຄັນວ່ານັ້ນກໍຕຽມມາໃຫ້ຊ່າງເພິ່ນນຳ ຄັນມີເດີ. ໝາກຈົກໝາກສຽມເນາະ. ອັນໄຟນັ້ນຄຸຍກັບພໍ່ເພິ່ນຮຽບຮ້ອຍແລ້ວເນາະ? ໂດຍ. ເອົາ ແຕ່ຊ່າງເພິ່ນດຶງສາຍຟືນສາຍໄຟມາກໍນັ້ນລະ. ໄດ້ຊິນົວ. ສຸມໄຟເຂົ້າແດ່ເດີຫຼ້າເດີ ຈັ່ງເທື່ອມີແນວເຮັດແນວຢູ່ແນວກິນນະ ບໍ່ໃຫ້ມັນຫຼັບ ມີແນວມາຈີ່ມາຫຍັງ ສຸມໄຟເຂົ້າໄວ້. ນະ ເບິ່ງນຳກັນນ້ອງເນາະ. ດຽວລໍເຮົາເບິ່ງນຳກັນຮອບເຊົ້າວ່າ ຄວາມກວ້າງຄວາມຍາວ. ອັນນີ້ກໍໄດ້ເຈືອງ ອັນນ່າ ເຈົ້າໄປເອົາເສົາມາກັບມີດ ເອົາມາຝັງມາຕອກ ໂດຍ ທີ່ວ່າຈຸດທີ່ວ່າເຮົາຈະໝ່ອງປຸກເຮືອນນະພີ່ນ້ອງ ໃຫ້ພີ່ນ້ອງເບິ່ງນຳກັນ ແລ້ວວ່າເພຍກັນລະ ຢູ່ຈະຈຸດລຸ່ມບົນໃບເຈໄດ ເອົາພ້າແລ້ວກໍເຮັດທາງເສົາແຫຼມໆ ກໍມາຕອກຈຸດໄວ້. ໂອ້ຍ ອ້ອຍເນາະ ໄປກິນຊ້າງນີ້ ມີແຕ່ຕາຍແລ້ວນີ້. ເອົາ ນີ້ແຫຼະພີ່ນ້ອງເນາະ ສຽງ ເອົາໜ້າບ້ານນີ້ແຫຼະ ໃຫ້ມັນກວ້າງແດ່ເນາະ ເພາະວ່າອະນາຄົດຈັກໜ້ອຍເນາະ ຫຼັງເພິ່ນກໍຊິເຫຼືອໄວ້ປະມານຈັກແມັດ 50 60 ຫັ້ນແຫຼະພີ່ນ້ອງເອີຍ. ເພາະວ່າທີ່ດິນເຮົາກໍມັນສັ້ນເນາະ ມີກຳກັບແດ່. ຈະເຊີນກະບໍ່ເນາະຕາ ເອີ ເລີກກະຕິ ມີຢູ່ສີ່ໂຕເນາະ. ສອງແຖວ ເອົາ ຖອນເອົາຕະປູຫັ້ນລະມາໄວ້ ເອົາຕະປູໄວ້ແລ້ວກໍ ດຽວເຮົາເຮັດແຫຼມໆເນາະ. ໂດຍ. ແຫຼມໆ ດຽວໄປຕອກຈຸດໝ່ອງເສົາກັນ. ຂໍອະໄພ ມີຕອກອອກຊະພີ່ນ້ອງເນາະ ມັນ ຮະ ເສົາບໍ່? ເອີ ໄປສະເຈິງເຮົາ ໄປລະ ມາພີ້ກ່ອນ ໄປສ້າງກ່ອນ. ມີຫຍັງທີ່ລົດສຸກສອງຄົນ ປິ່ນມາເລີຍ ປິ່ນມາ ຢາງຕີນລົດບໍ່ ມີບໍ່ເຈືອງ? ທີ່ລົດເກົ່າ ຢາງຕີນບໍ່? ແບບ ປິ່ນມາເລີຍນະ ປິ່ນມາ ມັນກໍຍຶດເລີຍ. ເບິ່ງໄປເອົາກ່ອນ. ຢາງລົດບໍ່? ໂດຍ. ມີຢູ່ບໍ່? ເອົາ ເຈັບແອວເດ້ເສົາ. ໂດ ບໍ່ແຮງແຫຼະ. ລູກຫຼືວ່າມາສອນ ສອນນີ້ຍັງບໍ່ທັນໄດ້ຕີງຄີງຢູ່ ເຊົ້າຢູ່ພຸ້ນແຫຼະ ເກືອບ 10 ໂມງປາຍພຸ້ນແຫຼະ ຈັ່ງຊິເຫັນເພິ່ນ. ກຳລັງສອນຢູ່ ບໍ່ນັ້ນດອກ ໃຫ້ລາວມາໂຈມຊ່ອຍ. ໂອ້ຍ ຝົນຕົກເດ້ມື້ນີ້ ຝົນຕົກເດືອນ 12 ເດ້ນີ້ ແບບນີ້. ໂອ້ຍ ເອົາ ດຽວລໍຍົກຍ້າຍຕົວນີ້ອອກໄປກ່ອນ ແລ້ວກໍເບິ່ງແບບນຳກັນ. ມາແລ້ວພີ່ນ້ອງເນາະ. ໂອ້ ຢາຍນີ້ກ່ອນເນາະ. ອຶບ ຫຼາຍເຕີບຢູ່ດອກເນາະ. ດຽວຈັ່ງອັນນີ້ກ່ອນຈັກໜ່ອຍພີ່ນ້ອງ ຈັ່ງເພີ່ມພະລັງ. ເຂົ້າກ່ອນ ໂອ້ ແຮງຢູ່ນີ້. ມິ່ງຫຼາຍເຕີບຢູ່ດອກ ເສົາປູນຊ້ຳເນາະ. ເອົາ ຄ່ອຍນັ້ນແຫຼະ. ໂອ້ ມະເຂືອລາວເປັນໝາກເລີຍເດ້ນີ້. ເປັນຊິໄດ້ປິດເດ້ນີ້. ໃສ່ແລ້ວກິນລົດກະປີ້ນເລີຍນະ. ມີຄົນຈັບກ້ອງພີ່ນ້ອງ ທາງນັ້ນກໍຊິໂຈມຊ່ອຍທາງຊ່າງນີ້ຢູ່. ມັນນີ້ບໍ່ ອອກແລ້ວເດ້ ຮອດຕີນມາເບິ່ງ. ນະ ບິດແລ້ວບໍ່? ໄດ້ລະມັ້ງເນາະ. ເນາະ ບີບຈັກໜ້ອຍບໍ່? ກຳລັງໂຍກຍ້າຍເສົາເນາະ ເພາະວ່າມັນຕິດໝ່ອງທີ່ດຸມເສົາພີ່ນ້ອງ ໂຍກຍ້າຍອອກກ່ອນ ໂຍກຍ້າຍເຄຍພະລະພະພາຍໄປກ່ອນ. ສຽນມາພີ້ກໍໄດ້ ພີ້ເດ້ເນາະ. ເອົາ ພີ້ນີ້ ປຶບ ຖ່າຍແລ້ວ. ແມ່ນບໍ່? ບາດນີ້ວັດເຄິ່ງພີ່ນ້ອງເນາະ ເບິ່ງນຳກັນ ຈຸດມຸມໃດເຈໃດກວ້າງຍາວ ດຽວເອົາຫຼັກມາພັງໆ ທີລະຈຸດ. ໂອເຄລະ ດຽວໃຫ້ຊ່າງເພິ່ນວັດ ແລ້ວເຮົາຈັ່ງເອົາຫຼັກໂຕນີ້ມາຕອກ ມາເບິ່ງນຳກັນ. ໂອ້ຍ ຝົນຕົກໄດ໋ລະ ຄືບໍ່ພາລູກຂຶ້ນໄປອັນນັ້ນ ເປັນຫວັດໄດ໋ຫະ ຝົນດິນຊ້ຳ. ໄປຂຶ້ນໄປເທິງໄປ ໄປຫຼິ້ນຢູ່ເທິງເດີ. 5 ເມັດ. ອ້າວ ດຽວເອົາໄມ້ຕົວນີ້ຊິໄປຕອກໃຫ້ເບິ່ງແບບນຳກັນ. ນັ້ນນະ ມັນຊິແລ້ວ ແລ້ວເຮົາຈັ່ງໄປພັງ ຊ່າງເພິ່ນຕອກຈຸດໝາຍໄວ້. ມຸມທ້າຍສຸດພຸ້ນນັ້ນ ບໍ່ໄດ້ເຮັດຫຍັງໃດນະເນາະ ທ້າຍສຸດຝັ່ງນັ້ນເນາະ ມີແຕ່ເຮົາເຮັດຫຼັກຮົ້ວນະ ຫຍັງອ້ອມ ແລ້ວກໍມີແຕ່ວ່າເຮົາຢາກເນັ້ນເອົາຂ້າງດຽວພີ້ເນາະ. ພີ້ ໃຫ້ມັນກວ້າງແດ່ຈັກໜ່ອຍ. ທ້າຍສຸດພຸ້ນກໍຄືເວົ້າຫັ້ນແຫຼະພີ່ນ້ອງ ຄືກໍໄຜ່ກໍໃຫ້ອາເຈືອງຮື້ແຫຼະ. ເອົາໜ້າບ້ານນີ້ແຫຼະສຳຄັນ ເພາະດິນມັນກໍບໍ່ຄ່ອຍກວ້າງ ບໍ່ຄ່ອຍຍາວປານໃດແດ່. ດິນໜ້າບ້ານກວ້າງນີ້ໄຄເດ້ພີ່ນ້ອງເນາະ. ແຕ່ຂ້າງໆພີ້ກໍຄັນວ່າເຮັດຫ້ອງນ້ຳຫ້ອງຫຍັງກໍຕໍ່ຕົງໝ່ອງນີ້ ໝ່ອງຂອນໄມ້ຂອນຫຍັງລະດຶງມາພີ້. 4 ຄູນ 6 ເນາະ. ດີເຮືອນພໍດີງາມ ບໍ່ໃຫຍ່ບໍ່ເກີນ ພໍດີ. ເຮົາຕໍ່ເຊຍຕໍ່ຫຍັງອອກໄປແລ້ວ ມັນໃຫຍ່ແລ້ວບາດນີ້ ຕໍ່ກະເທີບອອກໄປນີ້. ໄປໄດ້ບໍ່? ເອົາ ນີ້ແຫຼະເນາະ ຫຼັກແຫຼນກໍຊິຢູ່ປະມານຫຼັກຮົ້ວຫັ້ນ ກໍຊິຢູ່ໃນພີ້ແດ່ຈັກໜ້ອຍເນາະ. ເວົ້າວ່າ 4 ຄູນ 6 ໄດ້ຮອດອີກສອງຫຼັງພຸ້ນເດ້ນີ້ ເຮືອນເຮົານີ້ ແຕ່ວ່າເອົາໄວ້ເຮັດທີ່ເຮັດທາງເນາະ. ຫ່າງຈາກນີ້ນີ້ເທົ່າໃດເກາະຊ່າງເຮົາ? ແມັດ 5 ບໍ່? ແມັດ 50 ເນາະ. ເອົາ ພໍດີແລ້ວ ພໍໄດ້ທາງຍ່າງປູກຜັກປູກຫຍ້າ ປະມານຊ່ຳນີ້ແຫຼະ ເພາະວ່າຖ່າຍພີ້ບໍ່ໄດ້ກວ້າງຫຼາຍ ເອົາໄວ້ຫຼາຍມັນກໍບໍ່ປານໃດດອກພີ່ນ້ອງເນາະ. ແລ້ວເນັ້ນຖ້າວ່າເຮັດມີອ່າງນ້ຳບາງຢ່າງກໍແມ່ນຢູ່ໂຊນພຸ້ນນະ ເອົາຕີເອົາຍົກໄປພຸ້ນໝົດເລີຍ. ເດີ່ນນີ້ມັນຊິສຽງພີ່ນ້ອງເນາະ ສຽງ ມັນຊິອຽງໄປຈັ່ງຊີ້ ອຽງໄປນີ້ ແບບຄືມືວ່າສຽງນີ້ ອຽງໄປແບບນີ້. ຖ້າເຮັດອຽງໄປຊີ້ນີ້ ມັນຕົກໄປພຸ້ນແລ້ວບາດນີ້ ມັນກໍບໍ່ຄັກປານໃດພີ່ນ້ອງ. ເຮົາເອົາຕາມຄວາມອັນນີ້ເນາະ ນີ້ແຫຼະ. ທາງພີ້ມັນຊິອ້າຍຈັກໜ້ອຍ ທາງເທິງກໍຊິສຽງ ແຕ່ວ່າຮອດທາງເຂົ້າຢູ່ພີ່ນ້ອງ ຖ້າຍ່າງເຂົ້າມາ ນີ້ແຫຼະ. ອັນກິນເຂົ້າແລ້ວບໍ່ລະ? ໂດຍ ຍັງ ຍັງບໍ່ທັນໄດ້ກິນບໍ່? ເອົາ ຢູ່ເບິ່ງນຳກັນກ່ອນ ຈັກໜ້ອຍຈັ່ງກິນເນາະ. ໂດຍ. ໂອ້ ແມ່ນແນວບໍ່ນໍ ຝົນນີ້ຄືມາຕົກມື້ນີ້ນີ້ເນາະ. ໂດຍ. ໂອ້ຍ ຄືມາຊຸ່ມເຢັນແທ້. ເອົາ ອັນນີ້ຕອກແບບວັດໄປກ່ອນ. 246 ນ້ອງເນາະ ປະມານນີ້ແຫຼະ. ໃຜເອີ້ນ? ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ຫົກ ນີ້ແຫຼະພີ່ນ້ອງເນາະ ຈຸດມຸມປະມານນີ້ແຫຼະ. ດຽວໜ້າບ້ານພີ້ກະກວ້າງຍາວເທົ່າໃດແລ້ວ ຫຼັງຈາກເພິ່ນຝັງອັນນີ້ແລ້ວ ເພິ່ນເລີຍໄປຈັງຫວັດວ່າມັນເຫຼືອເທົ່າໃດເນາະ. ຕອນນີ້ກະຝົນຕົກກິນແດດນີ້ເນາະ. ປູນເຮົາປົກຄັກແລ້ວບໍ່ລະ? ໂດຍ ປົກແລ້ວ. ເອີ ຄັນວ່າມັນແຫ້ງດອກກະໂຈມເຂົ້າໄປໃນເດີ. ໂດຍ. ຕົວນັ້ນແຫຼະສຳຄັນ ຕົວອື່ນກໍຊິບໍ່ປານໃດດອກ. ເສື້ອຜ້າໜ້າແພໄດ້ເກັບເຂົ້າເບິດແລ້ວບໍ່? ໂອ້ຍ ຝົນຕົກດິນພີ່ນ້ອງເນາະ. ເຄື່ອງວັດນ້ຳທ່ຽງ ກ່ອນນີ້ໃຊ້ສາຍນ້ຳແລ້ວ ດຶງຢູ່ບ້ານມາທ່ຽງນີ້ຍັງເຮັດ ໃສ່ກົດຊິເລີຍ. ໂອ້ ດີນີ້. ເອົາເນາະ ເຫັນເປັນຮູບເປັນຮ່າງນຳກັນແລ້ວພີ່ນ້ອງ ມີແຕ່ວ່າອັນ ໄປພຸ້ນກ່ອນກໍໄດ້ລະ ດຽວຈັ່ງຍ່າງມາເພີ່ມເຕີມຈັ່ງໃດ ດຽວຈັບບ່າຍຊ່ອຍທາງໃຫ້ຊ່າງເພິ່ນ. ວ່າຝົນກໍຕົກແດ່ມື້ນີ້ເນາະ. ໂອ້ ພີ່ນ້ອງ ປານໃດ. ເອົາ ນັ້ນລະ ຢືນຢູ່ນີ້ກ່ອນກໍໄດ້. ໂອເຄ ເອົາ ບາດນີ້ຄືນັ້ນແຫຼະເນາະ ມີແຕ່ວ່າເຮົາເບິ່ງນຳກັນບາດນີ້ລະເດີ. ກໍຄືບໍ່ຊຽງເວົ້າມື້ວານນີ້ແຫຼະ ເພິ່ນຊ່ອຍເຮົາ ເຮົາກໍຊ່ອຍເພິ່ນ. ໂດຍ ຄືໂຕນີ້ບໍ່ຊຽງຢາກກະຊັບໂຕນີ້ແຫຼະເນາະ ທຸກເຄສທີ່ຊ່ວຍເຫຼືອມາກໍຄືຢາກໃຫ້ກະຊັບໂຕນີ້ແຫຼະ. ໂດຍ ເພິ່ນຊ່ອຍເຮົາ ແມ່ນຢູ່ເຮົາຈ້າງເພິ່ນ ແຕ່ວ່າເພິ່ນຊ່ອຍກໍຄື ມັນກໍຊ່ຳເຮືອນເຮົາເນາະ ເຮົາເຮັດເຮົາກໍເຮືອນເຮົາຫັ້ນນະ ເຮົາຄິດມຸມໃນບວກເອົາເນາະ. ໂດຍ ຈັບປາຍຊ່ອຍກັນ ອັນໃດທີ່ເຮົາເຮັດໄດ້ເຮົາກໍຊ່ອຍ ຫຼືວ່າຢາກຝຶກກ່ຽວກັບວຽກງານ ແບບວ່າຫາປະສົບການ ເຮັດໂລດເນາະ ບໍ່ມີໃຜຮ້າຍໃຜຕິ ເພິ່ນພ້ອມທີ່ຈະຊ່ອຍບອກ. ຝົນຕົກດິນເນາະ. ເອົາ ມີແຕ່ວ່າດຽວບໍ່ຊຽງຊິອອກໄປອັນນີ້ກ່ອນເດີ. ໂດຍ ໄປຊື້ນ້ຳຊື້ໃນມາໃຫ້ຊ່າງກ່ອນຈັກໜ້ອຍເນາະ ວ່າອັນນ້ຳເພິ່ນບໍ່ໄດ້ຖືມາບໍ່ລະ? ໂດຍ ນ້ຳໃນນ້ຳຢູ່ນ້ຳກິນນີ້ແຫຼະເນາະ. ໂດຍ ດຽວໄປຊື້ນ້ຳມາກ່ອນພີ່ນ້ອງ ຈັກແພັກຈັກໃດ. ອັນນີ້ກໍນ້ຳກິນກໍບໍ່ມີໄດ໋ພີ່ນ້ອງເນາະ ໄປຕັກກິນນ້ຳຫ້ວຍ ບໍ່ແຮງແລ້ວພີ່ນ້ອງ. ໄປ ຊະ ດຽວບໍ່ຊຽງເຂົ້າມາໃໝ່ເດີ. ໂດຍ ດຽວມອບໜ້າທີ່ນີ້ໃຫ້ເຈົ້າກໍເບິ່ງກັບຊ່າງເພິ່ນກ່ອນເນາະ. ໂດຍ ດຽວທີມງານກໍຊິເຂົ້າມາແລ້ວກໍເບິ່ງນຳກັນຫັ້ນແຫຼະເດີ. ໂດຍ ເອົາເນາະ ສະບາຍດີ. ໂອເຄ ໄປລະເນາະ ດຽວຈັ່ງວຽກກໍຈັ່ງຫາກິນເຂົ້າກິນນ້ຳເດີ. ໂດຍ ຫັ້ນລະພີ່ນ້ອງເນາະ ດຽວມອບໜ້າທີ່ນີ້ໃຫ້ທາງຊ່າງເຮົາບາດນີ້ເນາະ. ດຽວບໍ່ຊຽງອອກໄປຊື້ນ້ຳກ່ອນ ມານ້ຳມາໄວ້ໃຫ້ຊ່າງກ່ອນ ຈັກແພັກຈັກໃດພໍໄດ້ກິນ ເພາະວ່ານ້ຳບໍ່ມີ. ຝົນກໍຕົກດິນຊ້ຳພີ່ນ້ອງເນາະ. ໂອ້ຍ ອາກາດເຢັນຄັກອີ່ຫຼີມື້ນີ້ເນາະ. ຄັນວ່າຕົກແຮງແລ້ວກໍ ຫ້ວຍ ມັນກໍບໍ່ຄັກປານໃດແຫຼະພີ່ນ້ອງເນາະ. ເຮັດວຽກເຮັດງານນີ້ແຫຼະ ມັນຊິບໍ່ສະດວກ. ເອົາ ເຮົາກັບເຂົ້າມາລອບໜ້າ ໜ້າຈະໄດ້ເຫັນຂຸດຂຸມຂຸດຮອຍເນາະພີ່ນ້ອງເນາະ. ທາງຊ່າງເພິ່ນກຳລັງວັດເອົາເຄື່ອງເຊເລີ ອີ່ຫຍັງເກາະ ເລເຊີເນາະ ເລເຊີຈີ້ຍິງຢູ່ພີ່ນ້ອງ ມຸມນັ້ນມຸມນີ້ຢູ່ເນາະ. ໄປເນາະ ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງ FC ເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ ທີ່ຕິດຕາມແລ້ວກໍຮັບຊົມເນາະ ເປັນກຳລັງໃຈໃຫ້ຕະຫຼອດມາເນາະພີ່ນ້ອງເນາະ. ເບິ່ງແຍງນຳກັນເນາະພີ່ນ້ອງເນາະ ແລ້ວກໍເປັນກຳລັງໃຈໃຫ້ພີ່ນ້ອງເຮົາເນາະ ບໍ່ວ່າຊິຢູ່ໃສກໍຕາມແຕ່ເນາະພີ່ນ້ອງເນາະ ເຮັດວຽກເຮັດງານ ກຳລັງປະສົນໄພ ຫຼືວ່າເຈີວຽກງານທີ່ວິກິດເນາະ ຈັ່ງໃດກໍຂໍໃຫ້ຜ່ານພົ້ນໄປຢ່າງດ້ວຍດີເນາະ ໃຫ້ມີແຕ່ແນວສິ່ງດີໆເຂົ້າມາໃນຊີວິດ ແລະກໍໃນຄອບຄົວເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເອົາເນາະ ບາຍບາຍພີ່ນ້ອງເນາະ ສະບາຍດີ.